ແລະ ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ. ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈັດຕັ້ງປາຖະກະຖາວັນເກີດປະທານສຸພານຸວົງ ຄົບຮອບ 117 ປີ, ວັນເຊັນສົນທິສັນຍາມິດຕະພາບການຮ່ວມມື ຄົບຮອບ 49 ປີ ແລະ ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ ໃນວັນທີ 4 ສິງຫາ 2026 ນີ້. ໂດຍການໃຫ້ກຽດປາຖະກະຖາຂອງພົນຈັດຕະວາປະລິນຍາເອກ ຫຸມພັນ ຜິວເຂັມພອນ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ພົນຈັດຕະວາປະລິນຍາເອກ ວຽງໄຊ ທຳມະສິດ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ຫ້ອງ, ກອງ, ພະແນກ, ກົມກອງ ທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພົນຈັດຕະວາປະລິນຍາເອກ ຫຸມພັນ ຜິວເຂັມພອນ ໄດ້ຍົກໃຫ້ເຫັນຊີວິດການເຄື່ອນໄຫວປະຕິວັດ, ຜົນງານຄຸນງາມຄວາມດີ ແລະ ຄຸນສົມບັດສິນທຳປະຕິວັດຂອງທ່ານປະທານສຸພານຸວົງ ທີ່ມີຄວາມຈົງຮັກພັກດີຕໍ່ປະເທດຊາດ, ຕໍ່ອຸດົມການປະຕິວັດຢ່າງສູງສົ່ງ ແລະ ເປັນໜຶ່ງໃນບັນດາຜູ້ນຳທີ່ດີເດັ່ນ, ເດີນຕາມເສັ້ນທາງຂອງພັກ, ຄວາມສາມາດ, ຄຸນນະທຳຂອງທ່ານ ໄດ້ກາຍເປັນສິ່ງກະຕຸກຊຸກຍູ້, ປຸກລະດົມໃຫ້ປະຊາຊົນບັນດາເຜົ່າ ແລະ ຊົນຊັ້ນຕ່າງໆ ປະກອບສ່ວນສ້າງກ້ອນກຳລັງສາມັກຄີເປັນອັນໜຶ່ງອັນດຽວ, ເຊິ່ງໄດ້ກາຍເປັນໜຶ່ງປັດໄຈອັນສຳຄັນທີ່ເຮັດໃຫ້ການປະຕິວັດຂອງປະເທດເຮົາໄດ້ຮັບໄຊຊະນະ. ຈາກນັ້ນ, ພົນຈັດຕະວາປະລິນຍາເອກ ວຽງໄຊ ທຳມະສິດ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນ, ປະຫວັດການເປັນມາ, ມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ເຄີຍມີມາແຕ່ລະຍຸກແຕ່ລະສະໄໝ, ໂດຍສະເພາະແມ່ນນັບແຕ່ຕໍ່ສູ້ກູ້ຊາດຕ້ານຈັກກະພັດຜູ້ຮຸກຮານ ໄດ້ຄຽງບ່າຄຽງໄຫຼ່ກັນຕໍ່ສູ້ຕີສັດຕູໂຕດຽວກັນ, ນັ້ນກໍຄືພວກລາວເມືອງຂຶ້ນແບບເກົ່າ ແລະ ແບບໃໝ່, ຈົນສາມາດຍາດໄດ້ໄຊຊະນະ, ປົດປ່ອຍປະເທດຊາດ ແລະ ປົດປ່ອຍປະຊາຊົນອອກຈາກແອກປົກຄອງຂອງພວກຈັກກະພັດຕ່າງດ້າວ. ໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືປັດຈຸບັນສອງຊາດລາວ-ຫວຽດນາມ ຍິ່ງເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບ ໃຫ້ຂະຫຍາຍຕົວແຕກດອກອອກຜົນຍິ່ງໆຂຶ້ນ. ທັງນີ້ກໍເພື່ອເປັນການລະນຶກເຖິງຄຸນງາມຄວາມດີຂອງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນໃຫຍ່ຫຼວງ ແລະ ລ້ຳຄ່າ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ທັງເປັນການຫວນຄືນມູນເຊື້ອແຫ່ງຄວາມສາມັກຄີລະຫວ່າງສອງຊາດລາວ-ຫວຽດນາມ, ເປັນການໂຄສະນາສຶກສາອົບຮົມໃຫ້ພະນັກງານສະມາຊິກພັກນັກຮົບ ໄດ້ຮັບຮູ້ເຂົ້າໃຈແຈ້ງຕື່ມກ່ຽວກັບຊີວິດການເຄື່ອນໄຫວປະຕິວັດ, ຜົນງານຄຸນງາມຄວາມດີ ແລະ ຄຸນສົມບັດສິນທຳປະຕິວັດຂອງປະທານສຸພານຸວົງ ແລະ ມູນເຊື້ອແຫ່ງສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ໃຫ້ເລິກເຊິ່ງ ແລະ ສືບຕໍ່ຂະຫຍາຍມູນເຊື້ອອັນດີງາມນີ້ໄວ້ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ສາຍພົວພັນ ແລະ ການຮ່ວມມືລາວ-ຫວຽດ